ວັນທີ 10 ຕຸລາ 2025 ນີ້, ສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບລາວ, ຫວຽດນາມ, ກຳປູເຈຍ ພ້ອມດ້ວຍຄະນະ ໄດ້ລົງຊີ້ນຳວຽກງານປິ່ນອ້ອມບັ້ນຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ຢູ່ທີ່ສະໜາມຫາດແອບ ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໂອກາດນີ້ໄດ້ຮັບຊົມການຝຶກຊ້ອມເລີ່ມແຕ່ບາດກ້າວສວນສະໜາມທາງນ້ຳ ແລະ ທາງອາກາດ. ຈາກນັ້ນກໍໄດ້ເລີ່ມຕົ້ນຝຶກຊ້ອມໂດຍການຊອກຄົ້ນກອບກູ້ຜູ້ປະສົບໄພ ກໍລະນີຖືກໄຫຼພັດມາຕາມກະແສນ້ຳ. ໜ່ວຍກອບກູ້ໄດ້ຍົກຍ້າຍເອົາຜູ້ທີ່ຕົກຄ້າງຢູ່ບ້ານເຮືອນ, ເກາະດອນ ຕາມຈຸດຕ່າງໆ ເພື່ອນຳສົ່ງຄົນເຈັບໄປໃຫ້ໜ່ວຍແພດສຸກເສີນປະຖົມພະຍາບານຢູ່ທ່າເຮືອ ແລະ ຈັດສົ່ງໄປໂຮງໝໍພາກສະໜາມ. ການກອບກູ້ທາງບົກແມ່ນໄດ້ນຳໃຊ້ກຳລັງຊອກຄົ້ນຫາຜູ້ປະສົບໄພທີ່ຖືກທັບຖົມຈາກກໍລະນີທີ່ຕຶກຖະຫຼົ່ມ, ນ້ຳປ່າໄຫຼຊຸແຮງ, ເຊິ່ງເຄື່ອນທັບດ້ວຍໜ່ວຍກູ້ໄພປະສານສົມທົບກັບໜ່ວຍແພດສຸກເສີນປະຖົມພະຍາບານຮີບດ່ວນ, ຄົ້ນຫາເຂົ້າຊ່ວຍເຫຼືອຜູ້ປະສົບໄພ ແລະ ວ່ອງໄວຊ່ວຍເອົາຜູ້ບາດເຈັບຈັດສົ່ງໄປໂຮງໝໍພາກສະໜາມດ້ວຍລົດ ແລະ ມອບສົ່ງໃຫ້ໜ່ວຍແພດປິ່ນປົວ. ພາຍຫຼັງທີ່ໄດ້ຮັບຊົມການສະແດງແລ້ວ, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບວຽກງານແຕ່ລະດ້ານ ແລະ ພະນັກງານວິຊາການແພດໝໍ, ນັກຝຶກອົບຮົມ ທີ່ໄດ້ພ້ອມກັນສຸມສະຕິປັນຍາເຂົ້າໃນການຝຶກແອບດ້ວຍຄວາມຮັບຜິດຊອບສູງ, ພ້ອມທັງໄດ້ເນັ້ນໜັກໃຫ້ຄະນະຮັບຜິດຊອບຝຶກແອບແຕ່ລະພາກສ່ວນ ສືບຕໍ່ປັບປຸງບາງວຽກງານທີ່ຍັງບໍ່ທັນສອດຄ່ອງ, ພ້ອມກັນແກ້ໄຂຂອດປະສານງານໃນການພົວພັນຮ່ວມມືດ້ານພາຫະນະເຕັກນິກ, ຈຳນວນພົນແຕ່ລະເຫຼົ່າຮົບ ເພື່ອພ້ອມກັນເປັນເຈົ້າການຈັດຕັ້ງປະຕິບັດບັນດາໜ້າວຽກຂອງຕົນໃຫ້ສຳເລັດ ແລະ ທ່ວງທັນກັບໄລຍະເວລາ, ເຮັດໃຫ້ການຝຶກຊ້ອມກອບກູ້ໄພພິບັດໃນຄັ້ງນີ້ບັນລຸໄດ້ຜົນສຳເລັດຕາມແຜນການທີ່ຂັ້ນເທິງວາງໄວ້.